FC ເພິ່ນໃຫ້ຄວາມສົນໃຈ ແລະກະມີຄວາມຄິດເຫັນແບບດຽວກັນເນາະ ໃນເລື່ອງວ່າຢາກຊົດຊ່ວຍນ້ອງເພິ່ນ ຢາກໃຫ້ນ້ອງເພິ່ນໄລຟ໌ຫັ້ນແຫຼະ ພີ່ນ້ອງເອີຍ. ອັນນີ້ບ່າວຈິດກໍຂໍເປັນສື່ກາງໃຫ້ກັບທາງ FC ແລະກະທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຮັບຮູ້ເນາະ ໄດ້ເບິ່ງໄດ້ຊົມນີ້ແຫຼະ. ສ່ວນຊິມີສົມທົບບໍ່ ຫຼືວ່າຈັ່ງໃດ ກໍຂຶ້ນຢູ່ກັບບຸນວາສະໜາຂອງທາງນ້ອງໂອ້ຍເພິ່ນ. ແມ່ນ ນ້ອງໂອ້ຍເພິ່ນ ກະໃນຄວາມເປັນຈິງກໍຢາກໃຫ້ເພິ່ນໄດ້ຢູ່ ພີ່ນ້ອງເອີຍເນາະ. ຄືເຮົາຮູ້ຫັ້ນແຫຼະ ຕໍ່ໄປເນາະ ໃນອະນາຄົດເນາະ ນ້ອງໂອ້ຍກະຊິສ້າງຄອບສ້າງຄົວ ຄັນວ່າຊິຢູ່ນຳກັນກັບທາງນ້ອງແຕກັບຜົວ ກໍຄືເຮົາຮູ້ກັນນັ້ນແຫຼະ ເພິ່ນກໍມີຄອບມີຄົວເນາະ. ເຮົາຊິຢູ່ນຳນ້ອງນຳນຸ່ມຕະຫຼອດໄປ ກໍເຮົາກໍເຮົາພີ້ແຫຼະ ພີ່ນ້ອງເນາະ ຄິດເກງໃຈເນາະ ບ່າວຄຳເນາະ. ແມ່ນ ຄິດເກງໃຈ ເພາະສະນັ້ນຈັ່ງວ່າ ກໍຍັງໂຊກດີເປັນບຸນຂອງນ້ອງເດ້ນີ້ ມີຜູ້ຫຼັກຜູ້ໃຫຍ່ເພິ່ນກ່າວເຖິງເນາະ ກໍຖືວ່າທາງໄປ ພີ່ນ້ອງເນາະ. ກໍຈັ່ງໃດກໍພາວະນາຊ່ອຍທາງນ້ອງໂອ້ຍເພິ່ນ ເພິ່ນມີບຸນວາສະໜາເນາະ. ຖືວ່າຍັງອີກ 35,000 ວະເນາະ ທາງນ້ອງໂອ້ຍເພິ່ນບອກ ພີ່ນ້ອງເອີຍເນາະ. ທີ່ດິນນີ້ເທົ່າໃດ? 55,000 55,000. ແມ່ນ 55,000. ກໍລໍຕິດຕາມເບິ່ງ ພີ່ນ້ອງເນາະ ວ່າຊິເປັນຈັ່ງໃດ ຫຼືວ່າຄັນວ່າຜູ້ຫຼັກຜູ້ໃຫຍ່ເນາະ ເພິ່ນຢາກສົມທົບ ຫຼືວ່າຢາກໃຫ້ກັບບ່າວຈິດເປັນສະພານບຸນໃຫ້ໃນການເຮັດນັ້ນເຮັດນີ້ ກໍສຸດແລ້ວແຕ່ທາງພໍ່ແມ່ພີ່ນ້ອງ ພີ່ນ້ອງເອີຍເນາະ ວ່າຊິຈັ່ງໃດເດີ ພີ່ນ້ອງເດີ. ພີ່ນ້ອງເດີ ມື້ນີ້ວັນນີ້ກໍໄດ້ສືບຕໍ່ຢູ່ທີ່ເຮືອນແມ່ຕູ້ແກ້ວ ພີ່ນ້ອງເອີຍເນາະ. ທາງຊ່າງເຮົາກໍຖືວ່າເຮັດເບິດມື້ເບິດເວັນຄືກັນ ທາງນີ້ກໍໄດ້ເນາະ. ສະບາຍດີ ສະບາຍດີ ສະບາຍດີ. ມາເປັນກຳລັງໃຈໃຫ້ອີກ ພີ່ນ້ອງເອີຍເນາະ. ຂ້ອຍຕິຢ່າງໜຶ່ງດຽວນີ້ ເຮັດງາມຫຼາຍວ່າຢູ່. ຈັກໜ້ອຍ FC ກໍດ່າຫົວອີກແລ້ວພີ່ນ້ອງ. ບໍ່ ຢູ່ໃຫ້ເຮັດໄດ້ຊະເນາະ. ງາມແທ້ວ່າ ແມ່ນແຫຼະ ບໍ່ເທົ່າໃດແຫຼະພີ່ນ້ອງເອີຍເນາະ. ນີ້ຄັນວ່າຂ້ອຍມີໜ້າທີ່ອັນເດີ ຂ້ອຍຈັບຊີ້ແກວ່ງລົງໄປນະ ຂ້ອຍຕິອີ່ຫຼີເນາະ. ອັນນີ້ທຳໂລດເນາະ. ນີ້ ທຳຊິໂດດທຳເລີຍນີ້ນະ ເຈົ້າໂດດທຳໂລດ. ບໍ່ກ້າໂດດເດ້ ບໍ່ທຳເລີຍ. ອ້າວ ເພື່ອພິສູດວ່າແໜ້ນຫຼືບໍ່ແໜ້ນ. ແໜ້ນແລ້ວ ແໜ້ນແລ້ວ ໂອເຄແລ້ວສ່ຳນີ້. ຝັງເລິກລົງເປັນປີ ໂອ້ ເຮັດແບບນີ້ຄັກເນາະ ແບບນີ້ ເພາະວ່າອັນນີ້ນະ ຢ້ານແຂ້ງໄດ໋ເນາະ ຢ້ານແຂ້ງ. ປອດໄພບໍ່? ປອດໄພ ປອດໄພແບບນີ້ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ. ໃຫ້ຜູ້ເຖົ້າຕ້ອງປອດໄພເນາະ. ໄດ້ເລື່ອງຢູ່. ປໍໂຕ ຄັກເນາະ. ຄັກບໍ່ຊ່າງ. ຄັກໆຢູ່ ຄັກຢູ່. ປໍໂຕ. ເອົ້າ ຍັງບໍ່ໄດ້ລົງ ລອງແລ້ວນີ້ເນາະ ຍັງຊິໃສ່ສີອີກບໍ່? ແມ່ນ ຊິລົງສີ. ສົມມຸດສີເຮົາມີຢູ່ກໍໃສ່ເລີຍເນາະ. ເນາະ. ປໍໂຕ. ຄັກແຮງນະບໍ່? ບ້ານຫຍັງ? ຄັກ ຄັກໆໆ. ຕັ້ງເຮັດແໜ້ນເລີຍເນາະ. ບໍ່ ເຮືອນຕ່ຳແບບນີ້ ເຮັດບັນໄດແບບນີ້ພໍດີງາມເນາະ. ເຈົ້າຮາດເບິ່ງງາມບໍ່ບາດນີ້? ຮາດ ຮາດ ໂອ້ ມັນກໍເຂົ້າແບບ ມັນກໍໄດ້ແບບແລ້ວເນາະ. ແມ່ນ. ຄັກເນາະ. ຂ້ອຍຂຶ້ນໄປໄດ້ບໍ່ນີ້? ໂອ້ ບໍ່ເປັນຫຍັງເນາະນີ້ເນາະ ບໍ່ເປັນຫຍັງເນາະ ບໍ່ເປັນຫຍັງເນາະ. ເອົາ ຂໍອະນຸຍາດເດີ ໂອ້ຍ ຊ່າງເພິ່ນເນາະ. ໂອ້ ຝົນລອງແລ້ວເນາະ ລອງແລ້ວນີ້ເນາະ. ລອງແລ້ວ ລອງແລ້ວ ບໍ່ມີຫົວ ບໍ່ມີຫົວ. ເອົາ ຂໍອະນຸຍາດເດີຊ່າງເດີເນາະ ຂໍຂຶ້ນແດ່. ປາໂຕ ຂຶ້ນມາລຳມາແລເບິ່ງກ່ອນພີ່ນ້ອງເອີຍ. ມາລຳມາແລ. ຕາຍ ເຮົາຊິບໍ່ໄດ້ເຫັນກັນເດ້ກັບຊ່າງບາດນີ້ເນາະ. ຢ່າຟ້າວເຮັດໄວເດີຊ່າງເອີຍ. ເມືອປ້າຂ້ອຍເຮັດແນວໃດລະ? ຮະ? ໂອ້ ຍັງຊິເຮັດເຮືອນຄົວຢູ່ເນາະ. ສະບາຍດີ ສະບາຍດີ ສະບາຍດີພໍ່ແພດເຮົາເນາະ ຄືເກົ່າເຊັ່ນເດີມ. ຄືເກົ່າເຊັ່ນເດີມ. ໂອ້ ເພິ່ນຊິເຈາະນ້ຳບໍ່? ເອົາມາໄດ້ ເອົາເບິ່ງນີ້ບໍ່? ໄມ້ແຮງຈຸກນີ້ເລີຍເພິ່ນວ່າ. ເອົາຢູ່ນີ້ເລີຍເນາະ. ເອົາເລີຍ. ໄປຢືນຄຸມຢູ່ເນາະ. ຂ້ອຍບອກວ່າເຈົ້າຢືນຄຸມຫຼາຍ ຈັກໜ້ອຍເພິ່ນເຮັດແລ້ວໄວ ຈັກໜ້ອຍຊິບໍ່ໄດ້ເຫັນກັນຫວາ. ເຈົ້າຊິວ່າແນວໃດ ເຈົ້າວ່າຕະປູຈັກດອກອັນນີ້ນະ ຊິໃຫ້ມັນເນາະ ຊິໃຫ້ມັນຕິງແນວໃດເນາະ. ຊິເອົາໃຫ້ແລ້ວມື້ນີ້ເລີຍບໍ່ນີ້ ໂຕນີ້ ບໍ່ຊາກ ເອົາໃຫ້ແລ້ວມື້ນີ້ບໍ່ ຫຼືວ່າຈັ່ງໃດ? ຄ່ຳກໍເມືອ ຄ່ຳກໍເມືອເນາະ. ໂດຍ ໂດຍ ເມືອກອດລູກກອດເມຍໄດ້ເນາະ. ຫຼາຍແນວຫັ້ນແຫຼະ. ວຽກອື່ນກໍມີ. ໂອເຄ ຈັກເທື່ອໄດ້ຍ້ອງຊ່າງນີ້ບໍ່? ຂ້ອຍຮູ້ແລ້ວວ່າແນ່ນ ຂ້ອຍກໍດີໃຈນຳຢູ່ນີ້. ບໍ່ຕັ້ງຊິເວົ້າເລີຍພີ່ນ້ອງເອີຍເນາະ. ຕັ້ງຊິເວົ້າຕະຫຼົກຫຼອກ ເບິ່ງຄັກແລ້ວ. ແທ້ມັນກໍແໜ້ນແຕ່ໃດມາຢູ່ ເບິ່ງຄັກແລ້ວ. ມາ ຖືວ່າສຳເລັດໄປພີ່ນ້ອງເນາະ ສຳເລັດໄປ. ຢ່າພາເຮັດແລ້ວໄວເດີ ຢ່າພາເຮັດແລ້ວໄວເດີ. ຢ່າພາເມືອປະກັນ. ເອົ້າ ຊ່າງເຮົາເກັບແລ້ວເຫລອ? ຕົວນີ້ກໍຮຽບຮ້ອຍ ຍັງບໍ່ທັນໄດ້ເກັບກວາດເນາະ ມັນກໍໄດ້ຢາກອັນນັ້ນແດ່ເດີພີ່ນ້ອງເດີ ຍັງບໍ່ທັນແລ້ວ ຂໍອະນຸຍາດນຳເນາະ. ໃຫ້ຊ່າງເຮົາໄດ້ຫາເກັບເລີຍ ເກັບສາຍໄຟເດີຊ່າງເຈົ້າ. ອໍ ຊິກັບໄປແລ້ວສາຍໄຟ. ເອົາບໍ່ຄັບ ຂໍອະນຸຍາດນຳມາພີ້ກ່ອນ. ເປັນຈັ່ງໃດບາດນີ້? ດຽວຄຸຍກັບຊ່າງເພິ່ນກ່ອນ. ເກັບແລ້ວບໍ່ຊ່າງແກ້ວ? ມື້ອື່ນຈັ່ງວ່າກັນເນາະ. ອໍ ມາ ພີ່ນ້ອງເອີຍ ເກັບແລ້ວເນາະ ເພິ່ນເກັບແລ້ວ. ໂອເຄ ມື້ອື່ນຈັ່ງວ່າກັນ. ມື້ອື່ນຊ່າງແກ້ວມາຕໍ່. ເມືອໄດ້ບາດນີ້ ເມືອແລ້ວ. ເມື່ອຍບໍ່ມື້ນີ້? ເມື່ອຍຢູ່. ເອົາ ສະບາຍດີ ຄືເກົ່າເຮົາແຫຼະ. ບໍ່ ກໍຊິມາຫານີ້ ວ່າຊິກັບແລ້ວ ກໍເລີຍມາຫາກ່ອນວ່າຊັ້ນນະ. ມື້ອື່ນເຮົາຕໍ່ເນາະ. ແມ່ນ. ມື້ອື່ນເຮົາຕໍ່. ຖືວ່າຟັງເບິ່ງຊະພີ່ນ້ອງເອີຍເນາະ ຟັງເບິ່ງ. ມີແຕ່ບາດມັນແລ້ວກໍຖືວ່າສວຍງາມດອກພີ່ນ້ອງເອີຍ. ຈົບງານກ່ອນມື້ນີ້ 4 ໂມງເຄິ່ງໄດ້ເນາະ. ມື້ຮອດກໍມີຢູ່ 5 ໂມງ 6 ໂມງ 5 ໂມງ 5 ໂມງເຄິ່ງປາຍ 5 ໂມງປາຍ. ມັນກໍໄກເຕີບເດ້ ດຽວນີ້ 5 ວັນ. ເອົາ ມີແຕ່ແນວນັ້ນແຫຼະເນາະ ມີແຕ່ວ່າເດີນທາງປອດໄພ ຊ່າງແກ້ວເອີຍ ດຽວມື້ອື່ນຈັ່ງພໍ້ກັນໃໝ່ເນາະ. ໂອເຄ ໂອເຄ ໄປຊະພີ່ນ້ອງເນາະ ດຽວໄປເບິ່ງທາງນັ້ນກ່ອນເດີ. ໂດຍ ໂດຍ ໂດຍ. ເພາະວ່າຕັ້ງມາຫາຊ່າງ ມາຢອກຊ່າງບໍ່? ມາຢອກຊ່າງ ເຫັນບໍ່? ຄັນບໍ່ຈິດບໍ່ມານີ້ ເຫັນບໍ່? ເຫງົາເລີຍນີ້. ເມືອເດ້ ເຮີ້ຍ ກັບຊ່າງແປບໍ່? ເພິ່ນຜູ້ສາຍໄຟຢູ່. ໂອ້ ຜູ້ສາຍໄຟ ໄປຊະພີ່ນ້ອງເນາະ ຕາມນັ້ນ ຕາມນັ້ນ. ມີແຕ່ວ່າໃນເລື່ອງໂຕນີ້ພີ່ນ້ອງເນາະ ໃນເລື່ອງໂຕນີ້ ກັບໄດ້ ກັບໄດ້ທາງນີ້ ກັບວ່າເຈົ້າກໍໄດ້. ອໍ ດຽວຄ່ອຍມາອັບເດດໃຫ້ມັນໄດ້ເວລາກ່ອນ. ອໍ ຂ້ອຍກໍຊິໄດ້ກັບຄືກັນ. ກັບເລີຍ. ມາ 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 ຂໍອະນຸຍາດຫາແນວເວົ້າກ່ອນເດີ ເວົ້າບໍ່ໄດ້. ໄປພຸ້ນບໍ່? ບໍ່ຄຳ ເຈົ້າລອງເບິ່ງເດີ. ຍັງຢູ່ເດ້ ທ່ານີ້ເດ້ ເຫັນບໍ່? ນີ້ບໍ່? ກໍຖືວ່າໃນເລື່ອງທີ່ດິນທີ່ດອນເນາະ ຂອງທາງຜູ້ຫຼັກຜູ້ໃຫຍ່ເພິ່ນຕັ້ງເປົ້າໝາຍໄວ້ເນາະ ຕັ້ງເປົ້າໝາຍໄວ້ໃນເລື່ອງ ອັນນ່າວ່າຢາກ ອັນນ່າຊື້ໃຫ້ກັບທາງນ້ອງໂອຍ ແຕ່ນ້ອງໂອຍເພິ່ນບໍ່ຢູ່ພີ່ນ້ອງເນາະ ກໍເລີຍບໍ່ໄດ້ເຫັນເນາະ ໜ້ານ້ອງເພິ່ນມາຕາມມາ ຖືວ່າ ລອບຄ່ຳໆພຸ້ນຈັກເນາະ ເພິ່ນມາ. ຄ່ຳແລ້ວ ໂອ້ຍ ຄ່ຳມາດີໄດ໋. ອັນນັ້ນເດ້ເຈົ້າ ອັນນັ້ນຄ່ຳ ຄ່ຳເຕີບ. ເພື່ອມາ ຖືວ່າຍາວຫຼາຍເຕີບຢູ່ ແຕ່ວ່າ ເພິ່ນຊື້ມື້ໃດ? ເຈົ້າ ຍັງບໍ່ທັນຊື້ມັ້ງ. ອ້າວ ແຕ່ວ່າ ງົບຍັງບໍ່ພຽງພໍ. ອັນນີ້ໄດ໋ ທາງລາວເຮົາມີແຕ່ສອງ ແຕ່ວ່າອັນນີ້ນະຄືຜັງໄວ້ວ່າ ໄວ້ເດ້ ໃຫ້ຮູ້ ໃຫ້ຮູ້ວ່າເທົ່າໃດເທົ່າໃດຊີ້ບໍ່? ໃຫ້ຮູ້ປະມານນີ້ ປະມານນີ້. ກະບໍ່ຂໍອະນຸຍາດນຳເດີພີ່ນ້ອງເດີເນາະ ຈາກທີ່ໄດ້ອ່ານຄອມເມັນເນາະ ທາງພໍ່ແມ່ພີ່ນ້ອງ FC ເພິ່ນໃຫ້ຄວາມຄິດເຫັນມາເປັນທາງດຽວກັນພີ່ນ້ອງເອີຍເນາະ ໃນເລື່ອງການສົມທົບວ່າຊັ້ນ. ອັນນີ້ທາງບໍ່ຈິດກະຄືວ່າເດີພີ່ນ້ອງເນາະ ກະດີໃຈເນາະ ດີໃຈນຳ. າງນ້ອງໂອ້ຍ ຖືວ່າພໍ່ແມ່ພີ່ນ້ອງ FC ເພິ່ນໃຫ້ຄວາມສົນໃຈ ແລະກະມີຄວາມຄິດເຫັນແບບດຽວກັນເນາະ ໃນເລື່ອງວ່າຢາກຊົດຊ່ວຍນ້ອງເພິ່ນ ຢາກໃຫ້ນ້ອງເພິ່ນໄດ້ຫັ້ນແຫຼະ ພີ່ນ້ອງເອີຍ. ອັນນີ້ບ່າວຈິດກໍຂໍເປັນສື່ກາງໃຫ້ກັບທາງ FC ແລະກະທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຮັບຮູ້ເນາະ ໄດ້ເບິ່ງໄດ້ຊົມນີ້ແຫຼະ. ສ່ວນຊິມີສົມທົບບໍ່ ຫຼືວ່າຈັ່ງໃດ ກໍຂຶ້ນຢູ່ກັບບຸນວາສະໜາຂອງທາງນ້ອງໂອ້ຍເພິ່ນ. ແມ່ນ ນ້ອງໂອ້ຍເພິ່ນ ກະໃນຄວາມເປັນຈິງກໍຢາກໃຫ້ເພິ່ນໄດ້ຢູ່ ພີ່ນ້ອງເອີຍເນາະ. ຄືເຮົາຮູ້ຫັ້ນແຫຼະ ຕໍ່ໄປເນາະ ໃນອະນາຄົດເນາະ ນ້ອງໂອ້ຍກໍຊິສ້າງຄອບສ້າງຄົວ ຄັນວ່າຊິຢູ່ນຳກັນກັບທາງນ້ອງແຕກັບຜົວ ກໍຄືເຮົາຮູ້ກັນນັ້ນແຫຼະ ເພິ່ນກໍມີຄອບມີຄົວເນາະ. ເຮົາຊິຢູ່ນຳນ້ອງນຳນົມຕະຫຼອດໄປ ກໍເຮົາກໍເຮົາພີ້ແຫຼະ ພີ່ນ້ອງເນາະ ຄິດເກງໃຈເນາະ ບໍ່ຄຳເນາະ. ແມ່ນ ຄິດເກງໃຈ ເພາະສະນັ້ນຈັ່ງວ່າ ກໍຍັງໂຊກດີເປັນບຸນຂອງນ້ອງເດ້ນີ້ ມີຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ກ່າວເຖິງເນາະ ກໍຖືວ່າທາງໄປ ພີ່ນ້ອງເນາະ. ກໍຈັ່ງໃດກໍພາວະນາຊ່ອຍທາງນ້ອງ ອັນນ່າ ໂອ້ຍເພິ່ນ ເພິ່ນມີບຸນວາສະໜາເນາະ. ຖືວ່າຍັງອີກ 35,000 ວະເນາະ ທາງນ້ອງໂອ້ຍເພິ່ນບອກ ພີ່ນ້ອງເອີຍເນາະ. ທີ່ດິນນີ້ເທົ່າໃດ? 55,000 55,000 ແມ່ນ 55,000. ກໍລໍຕິດຕາມເບິ່ງ ພີ່ນ້ອງເນາະ ວ່າຊິເປັນຈັ່ງໃດ ຫຼືວ່າຄັນວ່າຜູ້ຫຼັກຜູ້ໃຫຍ່ເນາະ ເພິ່ນຢາກສົມທົບ ຫຼືວ່າຢາກໃຫ້ກັບບ່າວຈິດເປັນສະພານບຸນໃຫ້ໃນການເຮັດນັ້ນເຮັດນີ້ ກະສຸດແລ້ວແຕ່ທາງພໍ່ແມ່ພີ່ນ້ອງ ພີ່ນ້ອງເອີຍເນາະ ວ່າຊິຈັ່ງໃດເດີ ພີ່ນ້ອງເດີ. ລໍຕິດຕາມຮັບຊົມເບິ່ງວ່າຊິເປັນແບບໃດຕໍ່ໄປ. ແຕ່ວ່ານ້ອງເພິ່ນເນາະ ບໍ່ມີບຸນວາສະໜາທີ່ດິນທີ່ດອນຕອນນີ້ເນາະ ເຮົາກໍບໍ່ຮູ້ເນາະວ່າ ແມ່ນ ທາງນ້ອງເພິ່ນຊິໄດ້ຫຼືບໍ່ ອັນນີ້ກໍຟັງໄປ ພີ່ນ້ອງເອີຍເນາະ. ລໍຕິດຕາມຮັບຊົມເບິ່ງໄປນຳກັນ ພີ່ນ້ອງເນາະ. ພາວະນາຊ່ອຍນ້ອງເພິ່ນ ພຸ້ນ ສາວແກ້ວເມືອແລ້ວ ທາງນັ້ນກໍໄດ້ ໄປ ກັບແລ້ວ ທາງນັ້ນກໍໄດ້ ເພິ່ນມາເນາະ ເຮົາກໍໄດ້. ອັນນີ້ຄືມາເບິ່ງກ່ອນ ນ້ອງເອີຍເນາະ ມາເບິ່ງກ່ອນ. ໂອເຄ ໂອເຄ ເດີນທາງປອດໄພ. ໂອເຄ ໂອເຄ ໄປ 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 ໄປ. ນີ້ຈັກໜ້ອຍເຮົາກໍກັບຄືກັນແຫຼະເນາະ ບັດນີ້ເນາະ. ຈັກໜ້ອຍກໍກັບ ມາເບິ່ງພີ່ນ້ອງເອີຍເນາະ ບັດນີ້ກໍໄດ້. ທາງຊ່າງເພິ່ນຊິເຮັດເຮືອນຄົວນີ້ ມາເບິ່ງພີ້ກ່ອນບໍ່ຄັບ. ຫື ເຮັດເຮືອນຄົວ ຕໍ່ເຮືອນຄົວອີກບໍ່? ຕໍ່ເຮືອນຄົວ. ປາດໂທ້ ປະຕູແກ້ວນີ້ເນາະ. ເດີ ໃສ່ແບບດ້ວຍບໍ່ນີ້ຊ່າງ? ຍາວເລີຍບໍ່ນີ້? ບໍ່ໃສ່ເລີຍນີ້ ມື້ອື່ນກ່ອນ ເນາະ. ລຸຍມື້ນີ້ເລີຍບໍ່? ເພິ່ນຢາກເຮັດແນວໃໝ່ ມັນບໍ່ແຂງ. ບໍ່ ເລີຍວ່າຊິເທໄວ້ແລ້ວເມືອ. ຈວດຈາດອີ່ຫຼີເນາະ. ໂອ້ ເທແຜ່ນອັນນັ້ນ ເບິ່ງ ຈວດຈາດແທ້ລະຊ່າງວຽງ. ແຜ່ນຄັນໄດພຸ້ນ. ເທພຸ້ນແຜ່ນ. ໂອ້ ຄິດວ່າເທໂຕນີ້ນະ. ບໍ່ແມ່ນດອກ. ໂອ້ ບໍ່ແມ່ນ ຂ້ອຍຕົກໃຈວ່າຊິ ເຫັນຂຸດຂຸມຂຸດຫຍັງໄວ້ຕິນະ ລຽງໄວ້ຂ້າງໃນເຊາະ. ໂອ້ ກໍຊິປະມານນີ້ເນາະ ແມ່ນບໍ່? ໂດຍ ໂດຍ ເສົານີ້ປະມານນີ້ນີ້ເນາະ. ເຮັດບັນໄດລົງມາອີກນີ້ເນາະ. ໂອ້ ເອົາ ພີ່ນ້ອງເອີຍ ລໍຕິດຕາມ ອັນນ່າ ຮັບຊົມເບິ່ງເດີ ພີ່ນ້ອງເດີ ເນາະ ວ່າຊິຈັ່ງໃດເນາະ. ໄດ້ແລ້ວບໍ່? ຮອດເວລາແລ້ວ. ຖືວ່າທາງບ່າວຈິດກະຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ດຽວຊິຖ່າຍລອບໆ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ປາດໂທ້ ສຸດຍອດ ສຸດຍອດ ສຸດຍອດ. ລໍຕິດຕາມຮັບຊົມເບິ່ງ ນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດນຳ ປາດ ຊິມາເບິ່ງເນາະ. ຂໍອະນຸຍາດເດີພີ່ນ້ອງເດີເນາະ ຂໍອະນຸຍາດໄຂປະຕູເຂົ້າແວັບ ຊັບ ອອກຈາກຫ້ອງນ້ຳ ມາເຂົ້າເຮືອນຄົວ ອອກຈາກເຮືອນຄົວໄປເຂົ້າຫ້ອງນ້ຳ ສະແວັບມານີ້ພີ່ນ້ອງເອີຍເນາະ. ແລ້ວກະມີ ອັນນ່າ ບ່ອນເຮັດຢູ່ເຮັດກິນເນາະພີ່ນ້ອງເນາະ ບ່ອນໄວ້ຖ້ວຍໄວ້ບ່ວງ ເຮົາຊິຕັ້ງໄວ້ນີ້ກໍໄດ້ ບ່ອນໄວ້ຖ້ວຍໄວ້ບ່ວງເນາະ ບ່ອນເຕົາ ບ່ອນດັງໄຟ ກະອີງຕາມຄວາມເໝາະສົມ ຫຼືວ່າຈັ່ງໃດກໍຕາມແຕ່ພີ່ນ້ອງເອີຍເນາະ. ມີເດ້ ບ່ອນໄວ້ຖ້ວຍໄວ້ບ່ວງ ໄວ້ເກືອ ປາແດກ ແປ້ງນົວຫັ້ນແຫຼະພີ່ນ້ອງເອີຍ. ແລ້ວກະສ່ວນບ່ອນຈຸຟືງຈຸໄຟກະເບິ່ງໄປເນາະ ແລ້ວບັດງາມບັດບໍ່ກ້າຈຸໃສ່ເນາະ ບໍ່ຄິດເຫັນຫຼາຍຄົນແລ້ວ ໂຕນີ້ກໍໄດ້. ເອົ້າ ໄປໃຫ້ແດ່. ມີກອນອີກນີ້ພີ່ນ້ອງ. ຮຶບ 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 ເຂົ້າມານີ້ພີ່ນ້ອງເນາະ ເຂົ້າໃນຫ້ອງບາດນີ້. ອັດປະຕູວັບ ປຶບ ຮຽບຮ້ອຍພີ່ນ້ອງເອີຍເນາະ. ເຂົ້າມາແລ້ວກໍຈະເປັນຫ້ອງກວ້າງໆເດີພີ່ນ້ອງເດີເນາະ. ສ່ວນສີເນາະ ຂອງທາງໄມ້ເຊີລານີ້ເປັນສີດຽວກັນກັບທາງເຮືອນເລີຍພີ່ນ້ອງເອີຍເນາະ. ເອົາ ດີໃຈນຳນ້ອງໆເພິ່ນ. ມາຮອດນີ້ກໍຈະເປັນປະຕູປ່ອງຢ້ຽມພີ່ນ້ອງເອີຍເນາະ ເປັນປະຕູປ່ອງຢ້ຽມ ມີຂ້າງນັ້ນ ແລະ ຂ້າງນີ້. ເປີດປະຕູຄ່ອຍເບິ່ງທາງ ອັນນ່າ ໃກ້ໆກັນເນາະ ແລ້ວກໍເປີດປະຕູມາຄອຍເບິ່ງທາງນີ້ພີ່ນ້ອງເອີຍເນາະ ສວຍງາມ. ໂອເຄພີ່ນ້ອງເນາະ ໄດ້ເລື່ອງ ໄດ້ເລື່ອງ. ຖືວ່າດີໃຈນຳນ້ອງໆເພິ່ນເນາະພີ່ນ້ອງເນາະ ທີ່ມີ ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ. ກໍລໍຕິດຕາມຮັບຊົມເບິ່ງພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ. ມື້ອື່ນນີ້ຄືທາງໄມ້ເຊີລາມາ ແຕ່ວ່າມື້ອື່ນທາງຊ່າງແກ້ວເພິ່ນກໍວ່າ ອັນນັ້ນຢູ່ເດ້ພີ່ນ້ອງເອີຍເນາະ ຊິມາຊ່ວຍໆແດ່ ພໍດີວ່າມີ ອັນນ່າ ວຽກຢູ່ເຮືອນຢູ່ຊານ ກໍພໍດີເລີຍລະພີ່ນ້ອງເອີຍເນາະ. ພໍດີສາມຊາທາງເພິ່ນເນາະ ເຮັດວຽກເຮັດງານແລ້ວ ທັງນີ້ທັງນັ້ນ ກໍຖືວ່າບໍ່ຈິດກໍຊິ ອັນນ່າ ສັ່ງປະເພດພວກເສົາມາໄວ້ກ່ອນເນາະ ກໍລໍຕິດຕາມຮັບຊົມເບິ່ງ. ກະຖືວ່າຈົບຈາກນີ້ກະຕໍ່ຢູ່ທີ່ງານບໍ່ຈິດເນາະ ເຮັດໄປເລື້ອຍໆ. ສ່ວນທາງນ້ອງເພິ່ນ ສ່ວນບໍ່ຈິດເນາະ ຊິໄດ້ເຮັດຫຍັງກະອີງຕາມເນາະ. ຄັນວ່າຈົບຈາກນີ້ຕໍ່ໄປເນາະ ບໍ່ຈິດກະ ຄັນວ່າບໍ່ມີການມີງານທາງນີ້ ບໍ່ຈິດກະຊິເວົ້າຂໍອະນຸຍາດນຳພີ່ນ້ອງເອີຍເນາະ ກະຊິໄດ້ ອັນນ່າ ຊອກຫັ້ນແຫຼະພີ່ນ້ອງເອີຍເນາະ ຊອກວຽກຊອກງານ ຊອກວຽກຊອກງານກະແມ່ນ ໄປຊົດຊ່ວຍເຫຼືອຄອບຄົວຜູ້ທີ່ວ່າທຸກຍາກກະແມ່ນ ກະອີງຕາມທາງຜູ້ຫຼັກຜູ້ໃຫຍ່ເດ້ພີ່ນ້ອງເນາະ. ໜຶ່ງ ສິ່ງທີ່ສຳຄັນເດ້ພີ່ນ້ອງເນາະ ຄັນເວົ້າຂໍອະນຸຍາດນຳເນາະ ຄັນເນາະ ມີແຕ່ບໍ່ຈິດເນາະ ກະບໍ່ສາມາດທີ່ຈະຫາງານໄດ້ເນາະ ນອກຈາກວ່າຜູ້ຫຼັກຜູ້ໃຫຍ່ເພິ່ນ ຮາໂລ ບໍ່ຈິດເອີຍເນາະ ລູກເອີຍ ໄປຮັບໜ້າທີ່ເປັນສະພານບຸນໃຫ້ແມ່ແດ່ ໃຫ້ລຸງໃຫ້ພໍ່ແດ່ ກະວ່າໄປພີ່ນ້ອງເອີຍເນາະ. ຢູ່ທາງນັ້ນຢູ່ທາງນີ້ ອັນນີ້ແຫຼະຄືຈຸດເລີ່ມຕົ້ນຂອງການເຮັດງານເນາະ ຈຶ່ງວ່າໄດ້ ອັນນ່າ ໄປປະຈຳການທາງນັ້ນທາງນີ້ຫັ້ນນະພີ່ນ້ອງເອີຍ ມັນກະເລີຍ ອັນນ່າ ມີການມີງານຂຶ້ນມາເນາະ. ອັນນີ້ຄືເປັນງານທີ່ຜູ້ໃຫຍ່ເພິ່ນຫາໃຫ້ ໂຕນີ້ກະໄດ້. ອັນນີ້ຄືແບບເຮືອນນ້ອງແຕນີ້ເດ້ນີ້ ກີ້ກະບໍ່ໄດ້ຄິດບໍ່ໄດ້ຝັນເດ້ພີ່ນ້ອງເອີຍເນາະ ວ່າບໍ່ຈິດກະຊິໄດ້ມາເຮັດຢູ່ນີ້ເນາະ. ກະຜູ້ຫຼັກຜູ້ໃຫຍ່ເພິ່ນ ຕາແມ່ເພິ່ນນັ້ນແຫຼະ ເພິ່ນກະ ໂອ້ຍເນາະ ຫາດີກັບບໍ່ຈິດຫຼາຍ ມອບການມອບງານໃຫ້ ຈັ່ງວ່າ ໂອ້ຍ ຊາບຊຶ້ງໃຈຫຼາຍ. ຊັ້ນກະຄິດຢູ່ພີ່ນ້ອງເອີຍເນາະ ຈັກຊິໄປຢູ່ໃສວ່າຊັ້ນນະ. ມີແຕ່ວ່າຈົບຈາກເຮືອນນ້ອງແຕເນາະ ຈົບຈາກເຮືອນນ້ອງແຕແລ້ວກະຟັງເບິ່ງວ່າ ເວົ້າຂໍອະນຸຍາດນຳ ຄັນວ່າແມ່ເພິ່ນໃຫ້ໄປທາງອື່ນກະຊິໄປພີ່ນ້ອງເອີຍເນາະ ກະຊິໄປຕາມແມ່ເພິ່ນບອກ. ລໍຕິດຕາມຮັບຊົມເບິ່ງເນາະພີ່ນ້ອງເນາະ ລໍຕິດຕາມຮັບຊົມເບິ່ງ ກະເບິ່ງໄປເລື້ອຍໆເນາະພີ່ນ້ອງເນາະ. ກະຖືວ່າຊິປະມານນີ້ແຫຼະ ສ່ວນເນາະ ສ່ວນໃນເລື່ອງຂອງທາງດິນດອນຕອນຫຍ້າຂອງທາງນ້ອງໂອຍນີ້ ກະຂຶ້ນຢູ່ກັບບຸນວາສະໜາຂອງທາງນ້ອງເພິ່ນເດີພີ່ນ້ອງເດີເນາະ. ເຮົາກະບໍ່ສາມາດ ອັນນ່າ ກາຣັນຕີໄດ້ວ່າດິນຕອນນີ້ເນາະ ຊິເປັນຂອງນ້ອງເພິ່ນແທ້ບໍ່ ກະຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ. ແຕ່ວ່າປັດຈຸບັນນີ້ມີຢູ່ແລ້ວ 20,000 ພີ່ນ້ອງ ອີກ 30,000 ກະຖືວ່າໃນປະເພດ ອັນນ່າ ພວກເຮືອນ ພວກນັ້ນພວກນີ້ແດ່ພີ່ນ້ອງເອີຍເນາະ ກະຍັງຫຼາຍຢ່າງຫຼາຍແນວຢູ່ ກະລໍຕິດຕາມຮັບຊົມເບິ່ງໄປເລື້ອຍໆ. ອັນນີ້ກະທາງ FC ເນາະ ເພິ່ນກະກ່າວເຖິງທາງຜູ້ຫຼັກຜູ້ໃຫຍ່ ກະ ໂອ້ ດີໃຈຫຼາຍ ດີໃຈຫຼາຍ ທາງ FC ເພິ່ນຂອບບຸນຂອບຄຸນເນາະ ແທນນ້ອງໆເພິ່ນເດີ ວ່າຊັ້ນ ຂອບບຸນຂອບຄຸນນຳທາງແມ່ໃຈດີ ທາງບໍ່ຈິດເນາະ ທີ່ມີນ້ຳຈິດນ້ຳໃຈຊົດຊ່ວຍເຫຼືອທາງນ້ອງເພິ່ນນີ້ແຫຼະ ທີ່ວ່າໃຫ້ມີແບບນີ້ເນາະ ພີ່ນ້ອງເນາະ ມີຫ້ອງນ້ຳຫ້ອງໃນ ມີນ້ຳໃຊ້ເນາະ ມີຫຼາຍຢ່າງຫຼາຍແນວ ກະຖືວ່າໂອເຄເດ້ພີ່ນ້ອງເອີຍເນາະ. ມີຫ້ອງນອນ ຫ້ອງຄົວ ຫ້ອງນ້ຳ ແລ້ວກະມີນ້ຳໃຊ້ ມີເສົາຫຼັກຮົ້ວ ມີເຮືອນເນາະ ມີດິນ ຖືວ່າໂອເຄແລ້ວພີ່ນ້ອງເອີຍເນາະ ຖືວ່າບໍ່ຈິດວ່າໂອເຄແລ້ວໃດ໋. ກະຕໍ່ໄປໃນອະນາຄົດກະຂຶ້ນຢູ່ກັບທາງນ້ອງເພິ່ນ ບາດນີ້ກະໄດ້ ໃຫ້ເພິ່ນເຮັດໃຫ້ເພິ່ນຫາເນາະ ນ້ອງເພິ່ນຫາໄດ້ຫາມີ ຢາກໄດ້ຫຍັງກະໃຫ້ເພິ່ນເຮັດສ້າງເອົາພີ່ນ້ອງເນາະ. ອັນນີ້ຄືສິ່ງທີ່ບໍ່ຈິດເນາະ ຄິດຢູ່ໃນ ນະ ປັດຈຸບັນນີ້ ກະຂຶ້ນຢູ່ກັບທາງນ້ອງໆເພິ່ນ ບາດນີ້ ຂໍໃຫ້ກັບນ້ອງເພິ່ນສູ້ໆຕໍ່ໄປເນາະ. ຄື ຄືເຮົາຮູ້ແນ່ຫັ້ນແຫຼະ ກໍບໍ່ມີຜູ້ໃດສາມາດຊ່ວຍເຫຼືອເຮົາໄດ້ຕະຫຼອດເວລາ ເພາະສະນັ້ນ ມີພົບແລ້ວກໍມີຈາກ ພີ່ນ້ອງເອີຍເນາະ ຈາກໄປດ້ວຍຄວາມຮັກຄວາມແພງເນາະ ມີໂອກາດກະເຂົ້າມາຫາຄືເກົ່າເນາະ ກະບໍ່ແມ່ນວ່າຈາກໄປເລີຍໄດ໋ເນາະ ມີໂອກາດກໍເຂົ້າມາຫາຄືເກົ່າ ພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານແບບໃດກໍຈັດໄປຕາມແບບນັ້ນ ພີ່ນ້ອງເອີຍເນາະ ເພາະສະນັ້ນທາງບ່າວຈິດເອງກໍເລີຍວ່າ ຖ້າຫາກວ່າຜິດພາດປະການໃດເນາະ ທາງບ່າວຈິດເອງກໍກາບຂໍໂທດຂໍອະໄພ FC ຫຼາຍໆ ຖ້າຫາກວ່າອັນໃດບໍ່ຖືກບໍ່ຕ້ອງ ອັນໃດບໍ່ຄັກບໍ່ແນ່ ອັນໃດບໍ່ຖືກອົກຖືກໃຈເນາະ ທາງບ່າວຈິດເອງກໍເຮັດເນາະ ເຮັດຕາມຜູ້ຫຼັກຜູ້ໃຫຍ່ເພິ່ນບອກເນາະ ຜູ້ຫຼັກຜູ້ໃຫຍ່ເພິ່ນບອກແບບໃດ ເຮົາກໍເຮັດໄປແບບນັ້ນ ພີ່ນ້ອງເນາະ ອັນນັ້ນແຫຼະຈຶ່ງວ່າເຮົາມີໜ້າທີ່ເນາະ ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ແລ້ວກະເຕັມໃຈ ພີ່ນ້ອງເນາະ ເພິ່ນຊິໃຫ້ໄປຊ່ອຍຜູ້ໃດເຮົາກໍເຕັມໃຈເນາະ ປະຕິເສດບໍ່ໄດ້ພີ່ນ້ອງ ເພາະວ່າມັນເປັນການເປັນງານເຮົາຢູ່ແລ້ວເນາະ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ທາງບ່າວຈິດເອງກໍຊິໄດ້ຈົບຄລິບກ່ອນ ເວົ້າໄປອັນນ່າຫຼາຍແລ້ວພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ຂໍລາພີ່ລານ້ອງໄປກ່ອນ ຂໍໃຫ້ FC ທຸກໆທ່ານຢູ່ດີມີແຮງ ຂໍໃຫ້ກັບທາງຜູ້ຫຼັກຜູ້ໃຫຍ່ຢູ່ດີມີແຮງເດີພີ່ນ້ອງເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ ອ້າວ.